ປະຢັດ, ບໍ່ຟຸມເຟືອຍ ເມື່ອປະສົບຄວາມຫຍຸ້ງຍາກຂັດສົນ. ຕົ້ນທຶນຊີວິດຂອງຄົນບໍ່ຄືກັນ, ການດຳລົງຊີວິດຍ່ອມປະສົບທັງຫຍຸ້ງຍາກ ແລະ ອາດສະດວກໜ້ອຍຫຼາຍຕ່າງກັນ. ແຕ່ທີ່ຍົກບັນຫານີ້ຂຶ້ນມາໃນທ່າມກາງຄວາມຫຍຸ້ງຍາກ, ທຸກການໃຊ້ຈ່າຍຕ້ອງຄຳນຶງເຖິງການປະຢັດ, ບໍ່ຟຸມເຟືອຍ ແລະ ພະຍາຍາມຫາລາຍຮັບທີ່ປອດໃສຂາວສະອາດມາຕື່ມ. ຫຼາຍຄົນອາດຄັນແຂ້ວວ່າ ຈະເອົາຫຍັງມາປະຢັດ? ມັນມີຈຳກັດຢູ່ແລ້ວເວົ້າເລື່ອງເງິນ ຫຼື ຈະປະຢັດແນວໃດ? ມັນບໍ່ມີຮອດຈະຈ່າຍຊ້ຳ. ຄວາມຈິງແລ້ວ, ການປະຢັດບໍ່ແມ່ນການທ້ອນໃຫ້ລວຍ, ແຕ່ເປັນການໃຊ້ຈ່າຍທີ່ກຸ້ມຄ່າ, ມີປະໂຫຍດ. ບັນຫາທີ່ພວກເຮົາປະສົບພົບພໍ້ໃນຕະຫຼອດ 3-4 ປີຜ່ານມານີ້ ເປັນຕົ້ນແມ່ນເງິນກີບອ່ອນຄ່າ, ຄ່າແຮງບໍ່ພໍໃຊ້, ຄ່າຄອງຊີບສູງ, ລາຄານ້ຳມັນເຊື້ອໄຟພຸ່ງຂຶ້ນ, ພັດມາເປັນພາລະສ້າງຄວາມຫຍຸ້ງຍາກຕື່ມ. ໃນຊຸມປີຜ່ານມາ, ປະເທດເຮົາພົບຄວາມຫຍຸ້ງຍາກ ແລະ ມີສິ່ງທ້າທາຍດ້ານການເງິນ, ງົບປະມານ, ເຊິ່ງທັງພາກລັດ ແລະ ເອກະຊົນ ກໍຄືທົ່ວສັງຄົມ ໄດ້ຊ່ວຍກັນຄ້ຳຊ່ວຍກັນຊູຕາມເງື່ອນໄຂໃຜລາວ. ບໍ່ມີໃຜທີ່ບໍ່ຢາກສະດວກສະບາຍ, ແຕ່ຊີວິດຈິງບໍ່ຄືຝັນ. ແນວໃດກໍດີ, ຄວາມຫຍຸ້ງຍາກຍ່ອມຄຽງຄູ່ກັບຄວາມສະດວກ, ຕ່າງແຕ່ວ່າໜ້ອຍຫຼືຫຼາຍເທົ່ານັ້ນ. ເຊິ່ງບົນເສັ້ນທາງກ້າວໄປໜ້າ ປາສະຈາກບໍ່ໄດ້ອຸປະສັກ, ຄວາມຫຍຸ້ງຍາກນານາປະການ, ຕ້ອງການໃຫ້ມີສະຕິ, ອົດທົນ, ສູ້ຊົນໃຫ້ຜ່ານຜ່າ. ປະຢັດໄດ້ກໍປະຢັດ, ປະຢັດເສດຖະກິດ, ໃຊ້ຈ່າຍໃຫ້ກຸ້ມ, ໃຊ້ເວລາຫາຢູ່ຫາກິນດ້ວຍຄວາມສຸດຈະລິດ ໃຫ້ຫຼາຍກວ່າເວລາໄປທ່ຽວສັງສັນ, ຕັດບັນຫາທີ່ເປັນສິນຄ້າຟຸມເຟືອຍ, ງົດຄວາມອວດອົງລົງໃຫ້ໄດ້ໄວເທົ່າທີ່ຈະເຮັດໄດ້. ພວກເຮົາສ້າງເກາະປ້ອງກັນໂດຍສົ່ງເສີມການຜະລິດພາຍໃນນັ້ນ ເຂັ້ມແຂງໃນຄອບຄົວຢ່າງເປັນຮູບປະທຳ, ຍືນຍົງແລ້ວຫຼືບໍ່? ລັດສົ່ງເສີມການປະຢັດຕ້ານການຟຸມເຟືອຍ ຕາມດຳລັດວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ, ດຳລັດວ່າດ້ວຍການປະຢັດ ແລະ ອະນຸລັກພະລັງງານ ປະສົບຜົນສຳເລັດໜ້ອຍຫຼາຍແນວໃດ? ຕ່າງຄົນຕ່າງເຮັດໜ້າທີ່ໃຜລາວ, ເບື້ອງລັດເຮັດແລ້ວກໍຕ້ອງກວດກາວ່າໄດ້ຫຼືບໍ່ໄດ້, ຖ້າບໍ່ໄດ້ ຈະເຮັດຈະແກ້ໄຂແນວໃດ? ເອົາເປັນວ່າທາງພາກລັດ ແລະ ເອກະຊົນ ກໍຄືທົ່ວສັງຄົມ ຕ້ອງເປັນເຈົ້າການປະຕິບັດຢ່າງແຂງແຮງ ແລະ ໃຫ້ເປັນຮູບປະທຳ ເພື່ອເກີດຜົນດີຢ່າງໃຫຍ່ຫຼວງຕໍ່ການພັດທະນາ. ຖ້າບໍ່ປະຢັດ ຫຼື ຍັງພາກັນຟຸມເຟືອຍອີກ, ບັນຫາຈະຖືກບົ່ມ, ຖືກກອງໄວ້, ສຸດທ້າຍກໍຕ້ອງແບກຫາບໜັກ. ແຕ່ເຊື່ອວ່າອີກບໍ່ດົນ ຄວາມຫຍຸ້ງຍາກກໍຈະຄ່ອຍໝົດໄປ. ບົດຄວາມໂດຍ ລຳເງິນ.